ບັນຍາກາດເນາະ ພີ່ນ້ອງເອີຍ ວິວງາມອີ່ຫຼີພີ່ນ້ອງ ສຸດປະທັບໃຈເລີຍເນາະ. ກະວ່າຈັກຫຼັງຄາບ້ານເຮົານີ້ບໍ່? 30 ກວ່າ. ກະສະດວກສະບາຍໄປອີກແບບພີ່ນ້ອງ ບັນຍາກາດ ປ້າມາຍ ເຫັນແລ້ວສຸດທີ່ອາລົມແມນຕິກເລີຍນະ. ໝູ່ບ້ານນາເຈັດໂຕພີ່ນ້ອງເນາະ ເປັນໝູ່ບ້ານທີ່ ໂອ້ ມີເນີນເຂົາເລີຍ ຕັ້ງຢູ່ໃນເນີນເຂົາເລີຍເດ້ພີ່ນ້ອງເນາະ. ນະ ບ້ານເຂົາເຈົ້ານີ້ຄັກຫຼາຍເນາະ ປະທັບໃຈເນາະ ມາເຫັນເນາະ. ເຈົ້າຂີ່ລົດໄວຂະໜາດພີ່ນ້ອງເນາະ. ບ້ານນີ້ໄດ້ໄຟຟ້າແລ້ວ ບ້ານນີ້ພີ່ນ້ອງເນາະ. ບັນຍາກາດ ໂອ້ ສຸດຈະອາລົມແມນຕິກເນາະ. ເອົາເລີຍ ເອົາ ລົ້ມຊ້ຳບາດນີ້. ຕັ້ງຢູ່ໃນເນີນເຂົາເລີຍພີ່ນ້ອງເນາະ ບ້ານເຂົາເຈົ້າ. ໃຊ່ ໂອ້ ບັນຍາກາດເນາະ ພີ່ນ້ອງເອີຍ. ສ່ວນຫຼາຍກໍບໍ່ຄ່ອຍມີຜູ້ຢູ່ບ້ານແລ້ວ ສວຍໆ ຈັກໜ້ອຍແບບນີ້ເນາະ ເຂົາເຈົ້າອອກໄປຫາຢູ່ຫາກິນໄດ໋ ທ່ານຜູ້ຊົມເນາະ. ເດີ ນີ້ຂະໜາດໄດ້ລົດໄຖກໍຍັງບືນພໍແຮງແລ້ວ ຈັ່ງໄດ້ຂຶ້ນຮອດເຮືອນນີ້ເນາະ ຕ້ອງໄດ້ດັນໄດ້ຫຍັງແກ່ ແກ່ຫາລຸໄປເລີຍແຫຼະພີ່ນ້ອງເອີຍເນາະ ນີ້ເນາະ. ເນາະ ບັນຍາກາດງາມ ນີ້ພັດແດດ ຈັ່ງໃດພັດແດດບົດອີກແລ້ວພີ່ນ້ອງເນາະ ອາກາດໜາວພຸ້ນ ພີ່ນ້ອງເຂົາເຈົ້າຂຶ້ນພູໝົດແລ້ວພີ່ນ້ອງ. ອໍ ເຕີ ມາບ້ານນີ້ແຮ່ງງາມ ວິວງາມອີ່ຫຼີພີ່ນ້ອງ ສຸດປະທັບໃຈເລີຍເນາະ ໄດ້ມາເຫັນມາເບິ່ງເລີຍ ໂອ້ ສຸດຍອດໃນບັນຍາກາດເນາະ ຕັ້ງຢູ່ໃນເນີນເຂົາເນີນພູເລີຍໄດ໋ທ່ານຜູ້ຊົມ. ແຖວນີ້ກໍຍັງມີຊິ້ນສ່ວນຂອງຫີນ ຫີນພູຫີນຜາແຫຼະນີ້ເນາະ ນະ ເນາະ. ຍອມຮັບວ່າວິວງາມຫຼາຍບ້ານນີ້ພີ່ນ້ອງເອີຍ ມາເຫັນເນາະ. ສ່ວນຫຼາຍບໍ່ຄ່ອຍມີຜູ້ຢູ່ບ້ານຢູ່ຊ່ອງເລີຍ ເຂົາໄປໄຮ່ໄປສວນໝົດເລີຍ. ສວນເຂົາເຈົ້າເດ້ນີ້ພີ່ນ້ອງເນາະ. ປູກຜັກກິນພີ່ນ້ອງເອີຍ ຄັນປູກເຮັດໂຮບໍ່ດີນີ້ກໍແບ່ເຂົ້າ ພີ່ນ້ອງເອີຍ. ເຮັດໄປເລີຍນະ ຊັກເຄື່ອງບໍ່? ກໍເລີຍບໍ່ໄດ້ໄປໄຮ່ນຳເຂົາອີ່ແມ່ບໍ່? ບໍ່ໄດ້ໄປ. ມາແຕ່ທາງໃດ? ມາແຕ່ບ້ານເຮົາ ຄືງານສະປອດ ຢາຍຂະໜົມໃຫ້ນັກຮຽນເຂົາເຈົ້າເລີຍ ເຂົານຳມາ ບໍ່ເຫັນນາຍຄູເຂົາຢູ່ຫັ້ນ ນາຍຄູເຂົາຍັງບໍ່ລົງ. ກະວ່າຈັກຫຼັງຄາບ້ານເຮົານີ້ບໍ່? 30 ປາຍ ປະມານ 30 ປາຍໜຶ່ງເນາະ. ໂອ້ ບ້ານທີ່ບໍ່ກວ້າງເນາະ ບໍ່ກວ້າງປານໃດ. ປຸມາແຕ່ງ ໃຄແຕ່ໄດ້ນ້ຳໃດ ບໍ່ໄດ້ເລິກປານໃດບໍ່ ນ້ຳຢູ່ແຖວເຂດນີ້ບໍ່? ບໍ່ເລິກ ບໍ່ເລິກ ບໍ່ແມ່ນເລິກກະ ອັນນີ້ນະ 30 ແມັດ 30 ແມັດ. ໂອ້ ຕ້ອງ 30 ແມັດພຸ້ນເນາະ ທຸກຄົນຈຶ່ງຊິໄດ້ໃຊ້ນ້ຳເນາະ. ແມ່ນ ເຫັນແລ້ວເນາະ ພໍໄດ້ຫົດຜັກຫົດນີ້ ພໍໄດ້ໃຊ້ພີ່ນ້ອງເອີຍເນາະ. ນີ້ໝູ່ບ້ານນີ້ກໍພາໝາກກະບົກ ໝາກກະບົກ ເປີໝາກກະບົກກອງສະຫຼານຢູ່ພີ່ນ້ອງເອີຍ. ດຽວຖາມລາວໃໝ່ກ່ອນພີ່ນ້ອງ ອັນພ້າຂາຍນີ້ໂລເທົ່າໃດຢູ່ບ້ານເຮົານີ້? ໂອ້ຍ ບາງຊ່ວງໜຶ່ງກະໂລ 15 ບາງທີກະໂລ 10 ພັນ ໂລ 10 ພັນ ບາດນີ້ລົງຊ້ຳ. ໂອ້ຍ ລົງຊ້ຳເນາະ ເອົາໄປມາເນາະ. ແມ່ນ ໂອ້ ຄັກອີ່ຫຼີ ບ້ານເຮືອນທຸກຢ່າງນີ້ຕັ້ງຢູ່ເນີນເຂົາພີ້ເລີຍເນາະ. ແມ່ນ ບັນຍາກາດ ໂອ້ຍ ດອນ ບ່ອນກອງພື້ນລາບພີ່ນ້ອງ ກອງເຊີຫີນເລີຍເນາະ. ກໍສະດວກສະບາຍໄປອີກແບບພີ່ນ້ອງ ບັນຍາກາດ ປ້າມາຍ ເຫັນແລ້ວສຸດທີ່ອາລົມແມນຕິກເລີຍນະພີ່ນ້ອງນະ ເນາະ. ນີ້ແຫຼະຄືບັນຍາກາດທີ່ງາມຫຼາຍ ໄດ້ມາເຫັນກໍໄດ້ເນາະ. ໂອ້ ຄັກຫຼາຍພີ່ນ້ອງເອີຍເນາະ. ບັນຍາກາດທີ່ພູເຂົາ ພູຊ້າງແຮ່ເນາະ. ໃຜໄປກາຍມາກາຍກະໜ້າຈະເຫັນ ເຂົາຂຶ້ນໄຮ່ໝົດພຸ້ນພີ່ນ້ອງ ຂຶ້ນເທິງພຸ້ນໝົດແລ້ວເນາະ ເລີຍບໍ່ຄ່ອຍເຫັນເຂົາເຈົ້າ ຍັງເຫຼືອແຕ່ຫຼັງຄາເຮືອນເນາະ ແຕ່ລະບ່ອນເນາະ. ພີ່ນ້ອງເອີຍ ບັນຍາກາດທີ່ພູເຂົາເນາະ ງາມຫຼາຍ. ນີ້ນະ ເຮືອນຊານລ້ານແປເຂົາເຈົ້າເນາະ ປ່ຽນມາແລ້ວ ຫຼັງຄາກະປ່ຽນມາເປັນອັນສັງກະສີ ຫຼືວ່າກະເບື້ອງມາແລ້ວພີ່ນ້ອງເນາະ. ໝູ່ບ້ານນີ້ກໍມີພຽງແຕ່ 30 ປາຍຫຼັງຄາເນາະພີ່ນ້ອງເນາະ. ນີ້ເລີ ນີ້ເຮັດສວນຜັກໃໝ່ບໍ່? ຄົນນັ້ນລະໂຄຢູ່ໄວໆນີ້ນະ. ຄັນບໍ່ເຮັດທີ່ກໍແບເດ້ ຊິມົນເນາະ. ຍາກໄດ້ໃຊ້ຕາໜ່າງນີ້ພີ່ນ້ອງເນາະ. ລະດູການຍາມແລ້ງນີ້ເຂົາເຈົ້າຈະປູກໝາກພິກ ປູກຜັກ ປູກຫຍ້າຄາຂີ້ພໍໄດ້ກິນເນາະ ພີ່ນ້ອງເອີຍ. ຍັງໄຄແຕ່ວ່າໝູ່ບ້ານນີ້ໄດ້ໄຟຟ້າແລ້ວເນາະ. ອາຊີບລະດູແລ້ງເດ້ພີ່ນ້ອງ ເປັນອາຊີບເນາະ. ໂອ້ ພ້າມັນກໍບໍ່ຂາຍກັນເນາະ ເຫັນແຕ່ເປີມັນ. ໝົດເລີຍບໍ່? ພ້າໝົດເລີຍ ໝາກກະບົກນະ. ເອີ ພ້າໝົດແລ້ວ. ເອີ ບ້ານເຈົ້າເອີ້ນໝາກຫຍັງ? ໝາກກະບົກຄືກັນບໍ່? ໝາກກະບົກຄືກັນ. ເອີ ພາສາເຈົ້າກໍໝາກກະບົກເນາະ. ເອີ ມັນເຫຼືອບໍ່ ແລ້ວເອົາມາໄວ້ນີ້ບໍ່ນີ້? ເອີ ມັນເຫຼືອ. ນີ້ລະມັນຫຼາຍເນາະ. ມັນເຫຼືອ ໄຄກວ່າມັນບໍ່ພໍ. ເນາະ ບັນຍາກາດ ບັນຍາກາດບ້ານລາວນີ້ ໂອ້ ງາມ ງາມນຳພູ ນີ້ແຫຼະພີ່ນ້ອງເນາະ. ມາເຫັນກະສຸດຍອດເລີຍໃນບັນຍາກາດນີ້ພີ່ນ້ອງເອີຍ. ຄັກ ທັບໃຈຫຼາຍເນາະ. ເຮັດປູກຫັ້ນປູກນີ້ກໍຕ້ອງໄດ້ເຮັດໂຮນັ້ນ. ໂອ້ຍ ບໍ່ແມ່ນງູບໍ່ກັດກົກໝາກຫຸ່ງເຈົ້ານີ້? ງູແຫຼະນີ້ກະ. ຈັກມັນຊິຟື້ນມາຫຼືບໍ່ເນາະ. ເອົາໄມ້ດາມຢູ່ ເອົາໄມ້ດາມຢູ່. ຄືເສຍດາຍໄປເຮັດໂຮເຈົ້າ. ເອີ ໂອ້ ໃຜກໍໄປໄຮ່ໄປສວນມາແລ້ວ ຂຶ້ນພູມາແລ້ວເນາະ. ເອົ້າ ເອົ້າ ບໍ່ຕ້ອງຢ້ານດອກຫຼ້າເອີຍ ເບົາ ເບົາເມີນຳດອກ. ອັນນັ້ນນະ ເປັນແມ່ຮ້າງບໍ່ນີ້? ສາວໂສດແມ່ລ້ຽງດ່ຽວເລີຍພີ່ນ້ອງເອີຍ ຈົນບໍ່ໄດ້ໄປໃສ ຂ້າແຕ່ລູກເນາະ. ເປັນຜູ້ສາວອີກແລ້ວ ມີຜູ້ສາວອີກແລ້ວພີ່ນ້ອງເອີຍ. ສາວຫຼາຍເດ້ບ້ານນີ້ກະເນາະ. ແມ່ຮ້າງກໍຫຼາຍວ່າຊັ້ນ. ແມ່ຮ້າງກໍຫຼາຍເນາະ. ນາງໄມ້ກໍຫຼາຍແລ້ວວ່າ. ມັນຜູ້ສາວໂສດເດ້ ບໍ່ຫຼາຍບໍ່? ເຮືອນຫຼັງນີ້ຍັງຖືວ່າຍັງເປັນດັ້ງເດີມ ຊົງດັ້ງເດີມຢູ່ພີ່ນ້ອງເນາະ. ມຸງດ້ວຍແປ້ນແຜ່ນສັງກະສີເຂົາເນາະ ເນາະ. ບັນຍາກາດຕອນນີ້ກຳລັງຊິກະກຽມກໍ່ສ້າງນີ້ເນາະ ກະກຽມກໍ່ສ້າງເດ້ບ້ານເນາະ. ແບ້ເຂົາບໍ່ທັນໄດ້ປ່ອຍຢູ່ພີ່ນ້ອງ ໃນເຄາະໃນເທີຕາລ່າງເລົາເຂົາເຈົ້ານີ້ເນາະ. ໂອ້ຍ ຜັກໂບເຂົາເຈົ້າງາມຂະໜາດ ເຊີນພຸ້ນຂີ້ແບ້ນີ້ທຸກຄົນເນາະ ງາມຂະໜາດ. ຂຶ້ນມາຂ້າງນີ້ກໍເປັນໂນນພູເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ ເປັນເນີນພູເຂົາຄືເກົ່າ ເນີນຫຼືໂນນເນາະ. ບັນຍາກາດໃນຍາມສາຍໆແບບນີ້ແຫຼະ ຈະບໍ່ຄ່ອຍມີຄົນຢູ່ເຮືອນແຫຼະ. ເຂົ້າໄປໄຮ່ໄປນາໝົດແຫຼະ. ສະບາຍດີ. ເຮັດພີເລີແນວຂຽວໝາກບໍ່? ໂອ້ຍເນາະ ຕັດແກ່ນຄູນ ຕັດແກ່ນຄູນຂຽວໝາກ. ກົກແຊບກໍແຊບບໍ່? ເອີ ກົກບໍ່ແຊບເດ ບໍ່ເປັນຂຽວບໍ່? ຄັນ ບໍ່ແຊບ ຄັນໂຕບໍ່ແຊບລູກເອີຍ. ເອີ ນີ້ແຫຼະເນາະ ຜູ້ເຄີຍສູບຢາເພິ່ນຈະສູບຢາ ຜູ້ເຄີຍຂຽວໝາກເພິ່ນຈະຂຽວໝາກເນາະ. ເອີ ຜູ້ສູບຢາເພິ່ນຈະສູບຢາ ຜູ້ຈະຂຽວໝາກຈະຂຽວໝາກ. ສ່ວນຫຼາຍເຂົາໄປໃສໝົດໃນບ້ານ ບໍ່ຄ່ອຍເຫັນບໍ່? ໄປ ຕື່ນເຊົ້າມາໄປແລ້ວເນາະ. ຍາມນີ້ກົ້ນມັນຊ່ຳເນາະ. ຍາມກົ້ນມັນແຫຼະ ຍາມນີ້ລູກເອີຍ. ລະດູການກົ້ນມັນພີ່ນ້ອງເອີຍ ຢູ່ແຕ່ແມ່ເຖົ້ານີ້ນະ. ຢູ່ແຕ່ແມ່ເຖົ້ານີ້. ເລາະບ້ານກໍບໍ່ຄ່ອຍມີໃຜຢູ່ເນາະ. ຄືລາວວ່າແຫຼະ. ບັນຍາກາດພີ່ນ້ອງເອີຍເນາະ ບ້ານນີ້ກໍເປັນບ້ານໜຶ່ງທີ່ຕັ້ງຢູ່ໃນເນີນເຂົາ. ນີ້ກໍເປັນພູນ້ອຍແລ້ວພີ່ນ້ອງ ຢູ່ບ້ານເຂົານີ້ເນາະ. ຍາມຝົນກໍຈະບໍ່ເປີ້ນເນາະ ເປີ້ນແຕ່ທາງລົດເນາະ. ເຂົາເຈົ້າຂຶ້ນເລາະແຖວພູພຸ້ນໝົດ ຫາຢູ່ຫາກິນພີ່ນ້ອງ. ອາຊີບຫຼັກເຂົາເຈົ້າຄືຫາກິນແບບທຳມະຊາດ ຫຼືວ່າກົ້ນມັນ ໃນລະດູການນີ້ກົ້ນມັນແລ້ວພີ່ນ້ອງເນາະ. ລະດູການນີ້ຈະຕ້ອງໄດ້ກົ້ນມັນແລ້ວພີ່ນ້ອງເນາະ. ຕົ້ນພ້າວ ມະພ້າວເຂົານີ້ດົກເດ້ ເກືອບວ່າຈະຄູ່ຕົ້ນເລີຍທຸກຄົນ. ອໍ ເຂົາ ເລົາເຂົາເນາະ ໃຫຍ່ຂະໜາດທຸກຄົນເນາະ. ພູເຂົາເຈົ້ານີ້ ໂອ້ ມີຄ່າຂະໜາດ ຄັບ ເອົາໄວ້ຂຽວເນາະພີ່ນ້ອງ. ໂອ້ ມາເຫັນແມ່ເຖົ້ານີ້ເຮັດໄປເລີຍນີ້ພີ່ນ້ອງເອີຍ. ສານສະວິງບໍ່? ເຮັດເພີສານສະວິງບໍ່? ສານຊົງລະ ກໍພາຍລະ. ສານສະວິງບໍ່ແມ່ນບໍ່? ບໍ່ ມັນຫ່າງ ເຮັດຖົງ ເຮັດຖົງ. ເຮັດຖົງກະພາຍ ມັນສະບາຍເນາະ. ບໍ່ເປັນລະ ສານກັນຍັງເຫັນຮຸ່ງຢູ່ເນາະແມ່ເຖົ້ານີ້ເນາະ. ໂອ້ຍ ເຫັນກະແບບນັ້ນແຫຼະ. ຮະ? ເຫັນກະແບບນັ້ນແຫຼະ. ໂອ້ ສານໄດ້ລະ ຊຽນຂະໜາດເລີຍເນາະ. ມາແຕ່ຊະເລີນີ້ ມາແຕ່ບ້ານນາມະເກີ ມາສະພອນພຸ້ນ. ເຮັດແນວເລີໄປຫາ ຮະ? ຫາໄປສັງ ຫາເລາະຖ່າຍວິຖີຊາວບ້ານ ຖ່າຍພີ່ນ້ອງເຮັດຫັ້ນເຮັດນີ້ແຫຼະນີ້. ໂອ້ຍ ຫຼາຍ. ໂອ້ ພີ່ນ້ອງເອີຍເນາະ ເບິ່ງໄຟນີ້ ຕາລາວຍັງດີເນາະແມ່ເຖົ້າເນາະ. ມາເບິ່ງໄຟເດ້. ຮະ? ໂຕມາຫຍັງຊັ້ນ? ມາແນວນີ້ແຫຼະນີ້. ມັກໃຜມັກມັນເນາະ ຄືເວົ້າຫັ້ນແຫຼະ. ອັນນັ້ນຕັນນີ້ ເຂົາເອີ້ນວ່າຖົງເນາະ. ພາສາທີ່ເຈົ້າເອີ້ນແນວເລີ? ເອົ້າ ເຮັດສະວິງກະເຮັດ ເຮັດຖົງກະເຮັດ. ທາງລຸ່ມລະທີ່ເນາະ. ຫູໂນະ ເຂົ້າໃຈແລ້ວ ເຂົ້າໃຈ. ຫູໂນະໄດ້ນີ້ໄດ້ ສະໄໝທາງໃດ ມາຫຼິ້ນຊື່ໆ. ແມ່ນ ມາຫຼິ້ນຊື່ໆ ນີ້ແຫຼະ. ມາກໍບໍ່ຄ່ອຍມີໃຜຢູ່ບ້ານເລີຍພີ່ນ້ອງເອີຍ ຄືເຫັນເນາະ ມີແຕ່ພໍ່ຕູ້ແມ່ຕູ້ພຸ້ນແຫຼະຢູ່ ກໍຄືເຫັນແຫຼະເນາະ. ເຫັນແຕ່ຜູ້ເຖົ້ານີ້ ເຫັນແຕ່ຜູ້ເຖົ້າ ແລ້ວເຂົາເຈົ້າໄປໃສໝົດສ່ວນຫຼາຍບໍ່? ວ່າໄປໃສໝົດສ່ວນຫຼາຍເຂົາເຈົ້າ? ໄປພຸ້ນມັນ ໄປໃສ ໄປເວະວ່າຊັ້ນເນາະ. ຍັງໄຄມີແຕ່ຜູ້ດຸເນາະ ຢູ່ບ້ານເຈົ້າເນາະ ບໍ່ຄ່ອຍມີຜູ້ຢູ່. ແມ່ນນະ. ຫຼາຍຄົນຢູ່ໄດ້ເວົ້າແນວໂຕນັ້ນນະລູກ ດຸໄດ໋ ດຸແຫຼະ ຄັນແນວນັ້ນແຫຼະ. ບໍ່ແມ່ນບໍ່ຊ່າງດອກ ວ່າ ໂອ້ ຄົນຢູ່ເຝົ້າບ້ານກໍບໍ່ມີ ແຂກມາເຂົາເວົ້າໄດ້. ໂອ້ຍ ບໍ່ໄດ້ວ່າຫຍັງດອກ ແລະ ດີໃຈນຳແຫຼະ ດຸສູ້ຊົນນັ້ນແຫຼະ ໃຫ້ມັນຈັ່ງມີຢູ່ມີກິນເນາະ ຄືເວົ້າ ບ້ານອັນນີ້ວ່າສະໝອຍຊິເປັນ ເຂົາເວົ້າແນວນັ້ນໄດ໋. ເຂົາສີເຂົ້າຢູ່ໃສ ຄືບໍ່ເຫັນເຂົາຕຳເຂົ້າຕຳນ້ຳຢູ່ບ້ານນີ້? ແບະບ້ານໃໝ່ນີ້. ໄປບ້ານໃໝ່ຕໍ່ພຸ້ນນີ້. ໄປສີແຖວນັ້ນໝົດ. ພີ່ນ້ອງເນາະ ນີ້ແຫຼະ ກຸ່ມບ້ານນາເຈັດໂຕ ມີແຕ່ 30 ປາຍຫຼັງຄາຢູ່ພະນີ້ເນາະ. ຕັ້ງຢູ່ໂນນພູນີ້ ຍາມຝົນກໍບໍ່ເປີ້ນເນາະ ບ້ານເຈົ້າເນາະ. ເລາະໄປພີ່ນ້ອງ ຮະ ເນາະ ພີ່ນ້ອງເອີຍ. ປຸມາໂບບມາຜັກນີ້ ປຸສະບາຍໃນປາຍຊານກໍໄດ້ເນາະ. ນີ້ແຫຼະ ມາເຫັນບັນຍາກາດພາຍໃນບ້ານເຂົາເຈົ້ານີ້ ໂອ້ ສຸດຍອດຄັກ ປະທັບໃຈຫຼາຍນະ. ມາເຫັນຍາມໃດກໍດີໃຈຍາມນັ້ນ ແລ້ວກໍຄັກ ໃນບັນຍາກາດມັນມີພູເຂົາ ວິວມີພູເຂົານີ້ພີ່ນ້ອງເນາະ. ພູເຂົາປ່າໄມ້ທີ່ຍັງອຸດົມສົມບູນເນາະ ເຕັມໄປດ້ວຍນານາຊະນິດ ຄືເຫັນເນາະ. ໂອ້ ໂອ້ ນັ້ນ ເດີນໜ້າໄປຕໍ່ອີກເນາະ. ໄປບ້ານນັ້ນແລ້ວກໍໄປບ້ານນີ້ ບ້ານນີ້ແລ້ວກໍບ້ານນັ້ນເນາະ. ບັນຍາກາດທີ່ງົດງາມເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມ ໄດ້ຮັບຊົມໄປພ້ອມໆກັນເນາະ. ຄືເວົ້າແຫຼະ ມາຜູ້ດຽວ ເຮັດໃຫ້ຢູ່ເຫິງບໍ່ໄດ້ ຢ້ານມັນຄ່ຳກ່ອນນະພີ່ນ້ອງເນາະ. ຕອນນີ້ກໍຊິເຂົ້າ 9 ໂມງແລ້ວພີ່ນ້ອງ. ຍ່າງກັນໄປເລື້ອຍໆ ພີ່ນ້ອງເອີຍເນາະ.